ສະບາຍດີຈ້ະ, ມື້ນີ້ກໍມາພົບກັນອີກແລ້ວກັບຊ່ອງສາວນາພາຊິມ. ມີສາວນາຊິພາມາກິນມາມ່າເຜັດເກົາຫຼີເນາະ. ນີ້ ຄູນສອງ. ນີ້ ມາມ່າເຜັດເກົາຫຼີຄູນສອງ. ມາກິນຢູ່ສອງຫໍ່ເນາະມື້ນີ້ເນາະ. ກິນຫຼາຍກວ່ານີ້ກໍຢ້ານກິນບໍ່ເບິດ. ສອງຫໍ່. ດຽວເຮົາໄປເບິ່ງວິທີການເຮັດກັນເລີຍ. ນີ້ທຸກຄົນ ຕົ້ມສຸກເປັນທີ່ຮຽບຮ້ອຍແລ້ວເນາະ. ເບິ່ງຄືບໍ່ຫຼາຍ ແຕ່ຈິງໆບັກຫຼາຍໆເນາະ. ນີ້ ຫອມ ຫອມ. ເຮົາກໍມາໃສ່ເຄື່ອງປຸງກັນເລີຍນີ້. ໂອ້ ແກະຍາກແທ້ທຸກຄົນ. ວ້າວ. ໄດ້ຫຼາຍເນາະ ເຄື່ອງປຸງມັນນີ້. ແຕ່ແຂ້ວກັດເດີບາດນີ້. ວ້າວ. ຄືໄດ້ກິນກັບເຜັດແລ້ວແບບ ຄືຊິເຜັດແທ້ວ່ານີ້ນະ. ເປັນສາຫຼ່າຍກັບງາເນາະ ອັນນີ້ໃສ່ໄປເລີຍ. ກິ່ນຂິວ ຂິວເວີ. ຄຸກເຂົ້າກັນເລີຍ. ນີ້ ກິ່ນ ບໍ່ໄດ້ກິນກໍຮູ້ສຶກວ່າຊິເຜັດກ່ອນ. ສີສັນນົວ. ຄຳແລກ ຄຳທຳອິດນີ້. ເຜັດ. ແຊບ ແຕ່ວ່າລົດຊາດຄ່ອນຂ້າງອາດແຊບ. ເຜັດ. ຜັດ. ເຜັດຫຼາຍທຸກຄົນ. ເຜັດອີ່ຫຼີ. ໜ້າແຕກຕອນນີ້. ເຜັດຫຼາຍ. ກູນີ້ເຫື່ອບໍ່? ເຫື່ອ. ເຜັດອີ່ຫຼີຈ້ະ ຮ້ອນ. ເຜັດ ໄປຊອກຫາວິທີແກ້ເຜັດກ່ອນນະ ບໍ່ເວົ້າຫຍັງຫຼາຍເນາະ. ຖ້າຜູ້ໃດມັກຄລິບນີ້ກໍຢ່າລືມກົດໄລ ກົດແຊ ກົດ Subscribe ກົດກະດິ່ງແຈ້ງເຕືອນ ເພື່ອຈະບໍ່ພາດຄລິບໃໝ່ໆຂອງສາວນາ. ມື້ນີ້ສາວນາກໍຂໍຕົວລາໄປກ່ອນ. ສະບາຍດີ.